ມື້ພັກວຽກຂອງເຮົາກໍແມ່ນວັນເສົາວັນອາທິດ, ແຕ່ວັນເສົາກໍໝົດໄປແລ້ວກັບການໄປຮຽນພາສາຈີນ, ເຫຼືອແຕ່ວັນອາທິດນີ້ແຫຼະ ຊິໃຫ້ເຮົາອອກໄປເລາະຂ້າງນອກໄດ້ແດ່. ມື້ນີ້ກໍເລີຍວ່າຊິອອກໄປກິນກ໋ວຍຕຽວເຮືອຮ້ານດັງໃນຕິກຕັອກ, ເຫັນໃນຕິກຕັອກເນາະ, ຮ້ານກໍຢູ່ໄກຈາກບ່ອນພັກເຮົາຢູ່ໃດແຫຼະ, ຫ່າງກັນປະມານ 11 ກິໂລພຸ້ນນະທຸກຄົນ. ໂຊກດີຕອນທີ່ເຮົາມາຮອດຮ້ານບໍ່ມີຄິວ ແລ້ວກໍມີໂຕະວ່າງ. ສັ່ງອາຫານໄປແລ້ວ ພວກເຮົາກໍນັ່ງຖ້າປະມານໜຶ່ງ. ອາຫານມາແລ້ວ ເຮົາສັ່ງໄປປະມານສີ່ຫ້າຢ່າງ. ອັນທີ່ຈິງມື້ນີ້ລາວຈະພາທຸກຄົນໄປທ່ຽວຕະຫຼາດນ້ຳກັນ, ແຕ່ກ່ອນຈະໄປເຮົາກໍເລີຍມາເຕີມພະລັງກ່ອນ. ກິນອີ່ມແລ້ວພວກເຮົາກໍວາບມາທີ່ຕະຫຼາດນ້ຳກັນເລີຍ. ຕະຫຼາດນ້ຳຂອງລັດມະຍົມບໍ່ໄກຈາກຮ້ານກ໋ວຍຕຽວທີ່ເຮົາກິນມື້ກີ້ນີ້ເລີຍທຸກຄົນ. ມື້ນີ້ອາກາດຮ້ອນແດ່ຈັກໜ້ອຍ ແຕ່ວ່ານັກທ່ອງທ່ຽວຫຼາຍໆ. ເຂົ້າມາທຳອິດເຮົາກໍປະເດີມດ້ວຍການຊື້ມະເຟືອງເລີຍ, ເປັນໝາກໄມ້ທີ່ຫາກິນຍາກໃນກຸງເທບ. ລັດຫາກໍເຄີຍມາຕະຫຼາດນ້ຳຂອງລັດມະຍົມຄັ້ງແລກ, ບໍ່ຄິດວ່າຈະໃຫຍ່ ແລະ ຄົນຫຼາຍຂະໜາດນີ້, ໂດຍສະເພາະມີນັກທ່ອງທ່ຽວຊາວຕ່າງຊາດຫຼາຍໆ. ຕອນນີ້ລັດຍ່າງເລາະໄປເລາະມາກໍມາສະດຸດຕາກັບຮ້ານນີ້, ເພິ່ນຂາຍຫີນຂັດຕົວຈາກທຳມະຊາດ. ທີ່ຈິງຮ້ານເພິ່ນກໍຂາຍຫຼາຍຢ່າງແຫຼະ, ແຕ່ວ່າລັດມາສະດຸດຕາກັບອັນນີ້ ກໍເລີຍຈະຊື້ຫີນຂັດຕົວຊ່ອຍເພິ່ນຈັກອັນໜຶ່ງ. ຫຼັງຈາກນັ້ນເຮົາກໍໄປຍ່າງເລາະກັນຕໍ່. ພາຍໃນຕະຫຼາດກໍກວ້າງຂວາງແຮງ, ມີທັງຂາຍງານປານີດ ແລ້ວກໍຂອງທີ່ລະລຶກ, ແລ້ວກໍຍັງມີໂຊນຂາຍຜັກ ຂາຍໝາກໄມ້. ໝາກໄມ້ເພິ່ນກໍຈັດລຽງແບບເປັນຕາກິນ ເປັນຕາກິນນະທຸກຄົນ. ຍ່າງເລາະໆຢູ່ກໍຮູ້ສຶກວ່າຢາກກິນຂອງຫວານ, ກໍເລີຍໄປແວະຮ້ານຂະໜົມໄທ. ປ້າເພິ່ນຂາຍຢູ່ໃນເຮືອ ແລ້ວກໍນັ່ງຢູ່ລິມຂອງ, ເຮົາກໍເລີຍວ່າອຸດໜູນຂະໜົມຊັ້ນຊ່ອຍເພິ່ນຊະ. ຫຼັງຈາກອອກຈາກຮ້ານຂະໜົມໄທ ລັດກໍມາແວ່ຊື້ຜ້າເຊັດເທົ້າ, ພໍດີເພິ່ນຂາຍບໍ່ແພງນະ, ຜືນໜຶ່ງ 35 ບາດ, ລະຈັບເບິ່ງເອົາເນື້ອແໜ້ນໆ ເປັນຜ້າເຊັດເທົ້າແບບສະໄໝກ່ອນ. ເອົາຈິງໆ ລັດມັກໃດກັບການມາເດີນຕະຫຼາດນ້ຳ, ເພາະວ່າຢູ່ລາວນະບໍ່ຄ່ອຍມີຕະຫຼາດນ້ຳ, ແຕ່ພໍມາຢູ່ໄທເຫັນວ່າມີຫຼາຍໆ ກໍເລີຍວ່າມັກມາຍ່າງເບິ່ງວິຖີຊີວິດ. ຍ່າງໄປຍ່າງມາ ລັດກໍມາສະດຸດຕາກັບໂຊນນີ້, ເປັນເຄື່ອງຫຼິ້ນທີ່ໃຫ້ຢອດຫຼຽນແບບສະໄຕສະໄໝກ່ອນ, ແບບວ່າເວລາເຮົາຢອດຫຼຽນລົງໄປແລ້ວ ເຄື່ອງຫຼິ້ນກໍຈະຫຼິ້ນໃຫ້ເຮົາເບິ່ງ. ຢອດຫຼຽນ 10 ບາດລົງໄປແລ້ວ ເຄື່ອງຫຼິ້ນມັນກໍຈະຫຼິ້ນ. ອັນນີ້ຈະສະແດງໃຫ້ເຫັນເຖິງວິຖີຊີວິດ ເຊັ່ນວ່າການຜັດເຂົ້າ, ດຳນາ, ເປັນງານເຮັດມາຈາກໄມ້ທຸກຄົນ, ໜ້າຮັກດີ. ຫຼັງຈາກນັ້ນເຮົາກໍຍ້າຍມາທີ່ໂຊນອາຫານກັນ. ໂຊນອາຫານກໍມີຫຼາຍຮ້ານແຮງ ແລ້ວກໍກວ້າງແຮງທຸກຄົນ, ມີບ່ອນນັ່ງໃຫ້ນັ່ງພ້ອມ. ແຕ່ພໍດີວ່າເຮົາຍັງອີ່ມຢູ່ ກໍເລີຍວ່າເລືອກຊື້ນ້ຳມະພ້າວມາຊະ. ກິນໄປແລ້ວກໍເບິ່ງວິວຄອງໄປ, ມີນັກທ່ອງທ່ຽວມາຂີ່ເຮືອນຳ. ຕອນນີ້ເຮົາກໍຍ່າງມາອີກຝັ່ງໜຶ່ງຂອງຄອງ, ເຊິ່ງຝັ່ງທີ່ເຮົາຂ້າມມາຈະແມ່ນຮ້ານຂາຍຂອງທີ່ລະລຶກ ແລ້ວກໍເປັນເຮືອນຄົນ, ເຮືອນກໍເປັນເຮືອນຊາວບ້ານທີ່ຍັງມີວິຖີຊີວິດແບບຊາວລິມຄອງ. ສ່ວນຝັ່ງເບື້ອງນັ້ນກໍເປັນຝັ່ງທີ່ເຮົາເລາະມາມື້ກີ້ນີ້ ທີ່ຂາຍອາຫານ ຂາຍໝາກໄມ້. ກິດຈະກຳມື້ນີ້ກໍມ່ວນດີ. ເຮົາຢູ່ກຸງເທບ ບາງທີເຮົາທ່ຽວແຕ່ຫ້າງ ບໍ່ຄ່ອຍໄດ້ໃກ້ຊິດກັບທຳມະຊາດ. ພໍເຮົາໄດ້ມາທ່ຽວແບບອີກມຸມໜຶ່ງຂອງກຸງເທບ ກໍຮູ້ສຶກວ່າມ່ວນດີ, ໄດ້ມາຍ່າງຕະຫຼາດນ້ຳ, ທ່ຽວສວນ ແລ້ວກະໃກ້ຊິດກັບທຳມະຊາດໃນກຸງເທບ, ຮູ້ສຶກໃຈຟູ ແລ້ວກະໄດ້ຊາດພະລັງໄປນຳເລີຍ. ແລ້ວທຸກຄົນເດ ມີສະຖານທີ່ທ່ອງທ່ຽວໃກ້ໆກຸງເທບ ຫຼືວ່າໃນກຸງເທບແນະນຳບໍ່? ຖ້າມີກໍສາມາດແນະນຳເຂົາໄດ້ເດີ. ສຳລັບຄລິບນີ້ໄປລະ, ບາຍ.